ສະນັ້ນທຸກຄົນມາເບິ່ງເປັນກໍລະນີສຶກສາກໍເປັນສິ່ງທີ່ດີເນາະ, ແຕ່ຫາກຄົນໃດທີ່ຈະວິເຄາະ ຫຼື ຈະເທຣດຕາມ ແນະນຳໃຫ້ບໍລິຫານເງິນຕົວເອງໃຫ້ມັນດີ ແລະ ຕ້ອງຍອມຮັບຄວາມສ່ຽງໃນເມັດເງິນທີ່ຕົວເອງຈະເອົາອອກມາເທຣດ. ໂອເຄ ມາ ດຽວເຮົາຈະມາເລີ່ມນຳກັນເນາະ. ໃຫ້ທຸກຄົນນີ້ປັບໄປທີ່ກຣາຟຂອງຊຸຍເນາະ ກຣາຟນ້ຳມັນ ມາເບິ່ງວ່າຊ່ວງນີ້ນີ້ຄ່ອນຂ້າງວ່າຈະນິ່ງເນາະ. ເຊິ່ງເຮົາຈະມາວິເຄາະນຳກັນເບິ່ງວ່າຈະສາມາດທີ່ຈະເກັບກຳໄລຈັກຫຼຽນເນາະ. ນະປັດຈຸບັນນີ້ພອດຂອງເຮົາຢູ່ທີ່ 1940 ຖ້າວ່າໂຕເຂົ້າມາ 2000 ກໍຄືກຳໄລຢູ່ທີ່ 60 ຫຼຽນ ເຮົາຈະຢຸດເລີຍ ເຮົາຈະບໍ່ເທຣດຕໍ່. ເຮົາເອົາງົບທີ່ວ່າຫຼາຍມາເກັງກຳໄລທີ່ວ່ານ້ອຍ ຖືວ່າດີທີ່ສຸດ. ເຮົາຈະບໍ່ໂລບເກີນໄປ, ຖ້າວ່າເຮົາເອົາເງິນນ້ອຍມາເກັງກຳໄລຫຼາຍນີ້ ໂອກາດເສຍກໍຈະສູງ. ສະນັ້ນ ຢາກແນະນຳໃຫ້ທຸກຄົນນີ້ບໍລິຫານເງິນ. ໂອເຄ ອໍເດີແລກຈະໄປ 15 ຫຼຽນ. ໂອເຄ ອໍເດີນີ້ຂໍເລືອກເຊລລົງມາເດີທຸກຄົນເດີ, ຂໍກົດເຊລເນາະ. ໄປທີ່ 15 ຫຼຽນ. ມີຄົນໃດເນາະທີ່ໄດ້ວິເຄາະຕາມກັນບໍ່? ກໍມາວິເຄາະເບິ່ງນຳກັນ, ມາສັງເກດວ່າຕະຫຼາດນີ້ມັນຈະສາມາດເຮັດຮຸບໂຕລົງມາເປັນແທ່ງແລ້ວບໍ່ເນາະ. ມາເບິ່ງໂຊນນີ້ໄປນຳກັນເດີ. ສາເຫດທີ່ຂາຍໃນໂຊນນີ້ ໃຫ້ສັງເກດເບິ່ງແທ່ງອະດີດຂອງມັນ. ແຕ່ໂຊນນີ້ຖ້າວ່າມັນຕິດຖານເກົ່ານີ້ ມັນກໍອາດຈະອັນຕະລາຍເດີ. ວິນເນາະ ວ່າວິນມາງາມໆເນາະ. ເມື່ອກີ້ສາເຫດທີ່ຂາຍໃຫ້ສັງເກດເບິ່ງຖານນີ້ ເຮົາຕ້ອງສັງເກດເບິ່ງຖານອະດີດຂອງມັນໄປນຳເນາະ ໂຊນນີ້ ແລ້ວກະໂຊນນີ້. ກໍລະນີທີ່ໂຊນນີ້ມັນແຂງແຮງ ໂອກາດທີ່ຕະຫຼາດມັນຈະປັບປ່ຽນທິດທາງ ຫຼື ເບຣກຂຶ້ນໄປຄ່ອນຂ້າງຈະສູງ. ໂອເຄ ອໍເດີນີ້ວິນເນາະ ເຮົາປັບເງິນໄປເລີຍ 15 ຫຼຽນຄືເກົ່ານະ. ອໍເດີນີ້ຂໍເລືອກຂາຍລົງມາອີກ ເລືອກເຊລລົງມາອີກ. ສາເຫດເນາະທີ່ຂ້ອຍເຊລໃນອໍເດີນີ້ ໃຫ້ທຸກຄົນສັງເກດ ຖ້າຫາກວ່າຕະຫຼາດນີ້ມັນຈະຂຶ້ນໄປຕໍ່ ມັນຈະຂຶ້ນໄປຫາກໍຄືບໍລິເວນໂຊນນີ້ ໂຊນນີ້ຂອງມັນ. ເພາະສະນັ້ນ ເມື່ອມັນຂຶ້ນໄປຕຳກັບຖານນີ້ ປິດໃນລາຄາທີ່ເຄີຍເກີດມີການຣີເຈັກໄຊ ຫຼື ເບຣກໃນໂຊນນີ້ໄດ້. ສະນັ້ນ ໂອກາດທີ່ມັນຈະເປັນແດງນີ້ຄ່ອນຂ້າງຈະສູງພໍສົມຄວນ. ນີ້ຄືເຊລ ວິນມາສອງອໍເດີຕິດລະ ສຳລັບພອດມີດຕິງຕົວເອງສູງ. ຄົນໃດເນາະທີ່ວິເຄາະຕາມເນາະ ແນະນຳ ກໍບໍ່ແມ່ນວ່າຈະອອລອິນເບິດເນາະ, ການອອລອິນມີຄວາມສ່ຽງຖືວ່າສູງ. ແນະນຳໃຫ້ມັນມີເນຈເມັນໄປນຳ. ບາງທີກໍມີພາດແດ່ ໄດ້ແດ່ ແຕ່ອັນດັບແລກຕ້ອງໃຫ້ວິນ ໃຫ້ມີກຳໄລ. ໂອເຄ ປັບເງິນລົດໃຫ້ 15 ຫຼຽນຄືເກົ່າ. ກໍລະນີຂໍເລືອກ ຂໍຊື້ຂຶ້ນອໍເດີໜຶ່ງເດີ ຂໍຊື້ຂຶ້ນ. ໃນການທີ່ຂ້ອຍເລືອກຊື້ຂຶ້ນໃນອໍເດີນີ້ເນາະ ໃຫ້ທຸກຄົນນີ້ສັງເກດ ເມື່ອຕະຫຼາດນີ້ມັນພະຍາຍາມທີ່ຈະລົງມາແລ້ວ ແຕ່ມັນຕິດຖານ ຖານນີ້ກໍຄືຖານທີ່ຄ່ອນຂ້າງວ່າແຂງແຮງ ເພາະວ່າມັນເກີດສາມຈຸດ ສາມຈຸດຂອງມັນກໍຄື ຈຸດທີໜຶ່ງກໍຄືຈຸດນີ້ ຈຸດທີສອງ ແລະ ຈຸດທີສາມກໍຄືຈຸດນີ້. ໂອ້ ຖືວ່າບໍ່ເປັນຫຍັງເນາະ ແຕ່ວ່າຈຸດນີ້ມັນບໍ່ແຂງແຮງ ບໍ່ສາມາດທະລຸຖານໄປໄດ້. ສະນັ້ນ ໂອກາດທີ່ຕະຫຼາດນີ້ມັນຈະປັບປ່ຽນແນວໂນ້ມທີ່ຈະລົງມາຫາຖານບໍລິເວນໂຊນນີ້ກໍຖືວ່າສູງ. ຖ້າວ່າຄົນໃດເນາະທີ່ຍອມຮັບຄວາມສ່ຽງບໍ່ໄດ້ໃນລະຫວ່າງໂຊນນີ້ການເທຣດ ກໍແນະນຳໃຫ້ລໍຖ້າຈັງຫວະໂຊນນີ້. ດຽວຈະຄູນເງິນກັນໄປເນາະ ຖ້າວ່າພາດກໍຄືຄູນເງິນ. ອັນນີ້ຂໍເລືອກທີ່ຈະຊື້ຂຶ້ນ ໂອ້ ຊື້ຂຶ້ນຕໍ່ເນາະ ເພາະມັນຍັງຈົງຊ່ອງວ່າງ ໂອ້ຍ ດີຊ້ຳ ເພາະໂຊນນີ້ມັນຍັງຈົງຊ່ອງວ່າງໃຫ້ເຮົາທຳກຳໄລ ກໍຄື ດຽວຈະເອົາລູກສອນນີ້ໄປຊີ້ໃຫ້ເນາະ ໂຊນນີ້ ຕະຫຼາດນີ້ມັນຈະຂຶ້ນໄປຕ່ຳໂຊນນີ້ ແລ້ວມັນຈຶ່ງລົງມາ ມັນຈຶ່ງລົງມາ ແລ້ວເຮົາກໍມາສັງເກດເບິ່ງວ່າມັນຈະລົງມາຫາບໍລິເວນໂຊນເກົ່າຂອງມັນໄດ້ຫຼືບໍ່ ຫຼືມັນຈະຍັງຫຼິ້ນແບບທີ່ເຮົາວິເຄາະໄປ. ໂອ້ ໜ້າຈະລົງມາແບບນີ້ເລີຍ ສວຍ ໂອເຄເນາະ ຖືວ່າຍັງຫຼິ້ນຕາມວິທີການ ຫຼື ແນວທາງທີ່ເຮົາວິເຄາະໄປ. ຖືວ່າເຂົ້າມານີ້ວິນມາທີ່ສາມອໍເດີ ພາດພຽງໜຶ່ງ ອອກໄປສີ່ອໍເດີ ຖືວ່າມີກຳໄລ ມີກຳໄລຫຼາຍຢູ່. ສະນັ້ນປັບເງິນຂອງເຮົາ 55 ຫຼຽນຄືເກົ່າ. ຄົນໃດທີ່ເດີນເງິນສະເໝີກໍຄືເດີນແບບເກົ່າເລີຍ. ໂອເຄ ດຽວນີ້ຂໍຂາຍລົງມາເດີ ເຊລ ຂໍເລືອກເຊລລົງມາ. ນັ້ນໃນຈຸດນີ້ເມື່ອມັນລົງມາກາຍໂຊນນີ້ແລ້ວ ໂອກາດທີ່ຕະຫຼາດມັນຈະລົງມາຫາເສັ້ນທີ່ຂ້ອຍຕີໄວ້ເສັ້ນທີສາມນີ້ ດ້ານລຸ່ມນີ້ ແນວຮັບນີ້ຄ່ອນຂ້າງວ່າຈະສູງນະ ສູງຫຼາຍ. ເພາະຫຍັງຈຶ່ງເລືອກ ຄິດວ່າມັນຈະລົງມາສູງໄດ້? ໃຫ້ທຸກຄົນສັງເກດເນາະ ເມື່ອມັນລົງມາກາຍຫາທີ່ຂ້ອຍກັງວົນເມື່ອກີ້ ກໍຄືໄສ້ທຽນຕົວນີ້ ຖ້າກໍລະນີທີ່ມັນລົງມາກາຍໂຊນນີ້ປຶບເນາະ ໂອກາດທຳກຳໄລຂອງເຮົາຄືເຊວເລີຍ ຄືເຊວ ມັນຈະລົງມາຫາແນ່ນອນ. ຖືວ່າວິນ ວິນມາງາມໆ. ຖືວ່າ ນະ ປັດຈຸບັນນີ້ເຮົາຍັງເຫຼືອແຕ່ 1 ຫຼຽນເນາະ ເຮົາຈະໄດ້ຕາມເປົ້າ ເລກງາມເລີຍ 1999 ເລກໂຄດງາມ. ສະນັ້ນ ອໍເດີນີ້ຈະເຂົ້າໄປຢູ່ທີ່ປະມານ 12 ຫຼຽນ 11 ຫຼຽນເນາະ. ຖ້າວ່າວິນ ອໍເດີນີ້ເຮົາກໍຈະໄດ້ຢຸດ. ໂອເຄ ອໍເດີນີ້ມີການຣີເຈັກໄຊ ຊື້ຂຶ້ນກ່ອນເລີຍ 5 ວິ ຊື້ຂຶ້ນ ຊື້ຂຶ້ນໂລດເນາະ ຄົນໃດທີ່ຈະເທຣດໄດ້. ອອກໄປຈັກໄມ້? ອອກໄປຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຫົກອໍເດີກັບອໍເດີນີ້ເດີ ຫົກອໍເດີ ພາດພຽງອໍເດີດຽວ ວິນມາຫ້າອໍເດີເດີ ພາດອໍເດີດຽວ. ດຽວເຮົາມາເບິ່ງອໍເດີນີ້ນຳກັນ ຖ້າວ່າອໍເດີນີ້ພາດເຮົາບໍລິຫານເງິນ ຖ້າວ່າວິນອໍເດີນີ້ເຮົາຢຸດເລີຍ ເພາະວ່າກຳໄລຄືຢາກໃຫ້ມັນເຕີບໂຕສູງ. ເປັນຈັ່ງໃດ? ບໍ່ດີດ ບໍ່ດີດ ອື ຕຸບ ໂອ້ ດີດ 1 ວິ. ໂອເຄເນາະ ບໍ່ເປັນຫຍັງ ຖືວ່າຍັງມີກຳໄລຫຼາຍຢູ່ ເຮົາຈະໄປຢູ່ທີ່ 20 ຫຼຽນ ເຮົາໄປ 20 ຫຼຽນແລ້ວ ເຮົາບໍລິຫານເງິນຂຶ້ນໄປເນາະ ກໍລະນີທີ່ເຮົາຄ້າງແບບນີ້ ໂອເຄເນາະ. ລົບກວນປິດສຽງເດີ ຖ້າວ່າມີຄຳຖາມ. ໂອເຄ ອໍເດີນີ້ກໍເລືອກຂາຍລົງມາເດີ ຂາຍ ເຊວລົງມາເດີ ໄດ້ສ່ວນໄດ້ປົກກະຕິເນາະ. ໂອ້ຍ ຕະຫຼາດວ່າດີຂຶ້ນ ໂອເຄ ເຮົາມາສັງເກດເບິ່ງນຳກັນວ່າມັນຈະສາມາດຂຶ້ນໄປຫາຈຸດນີ້ ຫຼືມັນຈະລົງໄປແຕກຕາມທີ່ຂ້ອຍວິເຄາະໂຊນນີ້ໄດ້. ມາສັງເກດເບິ່ງນຳກັນ ດີດໄດ້ບໍ່? ຈັ່ງນີ້ ໜຶ່ງໄວ້ ໜຶ່ງໄວ້ ປຶບ ປຶບ ອຸ້ຍເນາະ ສະວິງໄປສະວິງມາຢູ່ເນາະ. ໂອເຄ ຖືວ່າພາດໄປ ບໍ່ເປັນຫຍັງ ເຮົາກໍບໍລິຫານເງິນຂຶ້ນໄປອີກ. ອໍເດີນີ້ຈະເຂົ້າໄປຢູ່ທີ່ 58 ຫຼຽນ. ເອົາອັດຕາ ອໍເດີນີ້ນ້ອງຂາຍເດ້ ຂາຍຕັ້ງແຕ່ 9 ວິ ຂາຍລົງມາ. ໂອເຄເນາະ ດຽວເຮົາມາສັງເກດໂຊນນີ້ມາ. ໂອເຄ ອໍເດີນີ້ຂາຍລົງມາເດີ. ໂຊນນີ້ເລືອກຂາຍເນາະ ໃນການທີ່ເຮົາຂາຍໂຊນນີ້ລົງມາ ເພາະວ່າມັນຈະພະຍາຍາມລົງມາຫາຈຸດດ້ານລຸ່ມຂອງມັນໄດ້ ໂຊນນີ້ເນາະ. ສຳລັບຄົນໃດທີ່ເທຣດເນາະ ກໍເບິ່ງໃຫ້ມັນດີເນາະ ຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ ບໍ່ແມ່ນວ່າຈະວິນທຸກອໍເດີເນາະ ມີໄດ້ແລ້ວກໍມີເສຍ. ສະນັ້ນ ຄົນໃດທີ່ຍອມຮັບຄວາມສ່ຽງໄດ້ຄືວິເຄາະ ຄົນໃດຍອມຮັບຄວາມສ່ຽງບໍ່ໄດ້ຄືເບິ່ງເປັນກໍລະນີສຶກສາ. ຖືວ່າມີການເບຣກຂຶ້ນໄປ ມັນລົງມາຕ່ຳໂຊນນີ້ ໂອກາດມັນຈະດີຂຶ້ນຫຼາຍ. ສະນັ້ນເຮົາຈະມາວິເຄາະເບິ່ງ ເກີນເປົ້າເລີຍ ເຮົາຈະໄດ້ຢຸດຕິການເທຣດໄປນຳກັນທຸກຄົນເນາະ. ຈາກທີ່ນ້ຳຈານນີ້ປິດ ບໍ່ມີພາດເລີຍ ອາດຈະມາ ໂອເຄເນາະ ຖືວ່າເກັ່ງຫຼາຍ. ຄົນໃດທີ່ເຂົ້າມາຫຼັງໆນີ້ ວິເຄາະກໍຖືວ່າເກັ່ງ. ສຳລັບຮອບມີດຕິງນີ້ ໃນການຂຶ້ນມາແຊແບ່ງປັນ ມັນກໍຈະມີວິນເຣດທີ່ວ່າສູງໜ້ອຍໜຶ່ງ. ຕົວນີ້ຈະເປັນປະຫວັດການເທຣດ ວິນມາເນາະ ກໍບໍ່ພາດເກີນສອງ. ດຽວເບິ່ງອອເດີນີ້